ສະບາຍດີ ເຮົາມາເບິ່ງແບບວິທີຄຳນວນເນາະ ຄູນເລກແນວຕັ້ງອອກເລີຍເນາະ ແລ້ວກໍແນວນອນອອກເລີຍເນາະ. ເຮົາຊິມີວິທີຄຳນວນແນວໃດເນາະ? ເຮົາຊິຄູນເລີຍເນາະ 3 5 15 ຂຽນ 5 ຈື່ 1 ເນາະ 3 4 12 ຈື່ 1 ບວກ 1 ເປັນ 13 ເນາະ 2 5 10 ເປັນ 23 ຂຽນ 3 ຈື່ 2 ເນາະ ຂຽນ 3 ຈື່ 2 ເນາະ 3 3 9 ບວກ 2 11 2 4 8 ເປັນ 19 ເນາະ ຂຽນ 9 ຈື່ 1 ເນາະ 3 2 6 ຈື່ 1 ເປັນ 7 2 3 6 ເປັນ 13 ຂຽນ 3 ໂອ້ ໄປຂຽນ 3 ຈື່ 1 ເນາະ ແລ້ວກໍ 3 1 3 2 ຈື່ 1 ເປັນ 4 2 2 4 ເປັນ 8 ເນາະ ຂຽນ 8 ທຳມະດາເນາະ ບໍ່ມີຈື່ 2 1 2 ກໍອອກເທົ່ານີ້ເນາະ. ເອົາ ມາເບິ່ງແນວນອນເນາະ ແນວນອນກໍເທົ່າກັບ ເຮົາຊິເອົາ 1 2 3 4 5 ຄູນໃຫ້ 20 ກ່ອນເນາະ ເຮົາຊິຍົກພື້ນເປັນ 20 ເນາະ ຄວາມໝາຍວ່າ 1 2 3 4 5 0 ແລ້ວກໍຄູນໃຫ້ 2 ເນາະ ຄັນຊິວ່າແນວນັ້ນກໍໄດ້ເນາະ. ແລ້ວເຮົາຊິຄູນໄປເລີຍເນາະ ຄູນທັງໜ້າໄປເລີຍເນາະ 2 1 2 ເນາະ ແລ້ວກະ 2 2 4 2 3 6 2 4 8 ເນາະ ຂຽນ 8 ໄວ້ກ່ອນເນາະ 2 5 10 ຂຽນ 0 ຈື່ 1 ເນາະ ເຮົາປ່ຽນ 8 ເປັນ 9 ເນາະ ແລ້ວກະ 0 ເນາະ ແລ້ວກະຕື່ມ 0 ເຂົ້າໄປອີກຕົວໜຶ່ງເນາະ ເຮົາກະຊິມາບວກໃຫ້ຕົວນີ້ສາມເທື່ອຂອງ 1 2 3 4 5 ເນາະ ເຮົາຊິຄູນໄປທາງໜ້າຄືເກົ່າເນາະ 3 1 3 3 2 6 ເນາະ 3 2 6 ຂຽນ 6 ກ່ອນເນາະ 3 3 9 ຂຽນ 9 ໄປກ່ອນກໍໄດ້ເນາະ ຈົນຮອດຈື່ເຮົາຈຶ່ງປ່ຽນເນາະ. ບັດນີ້ 3 4 12 ເນາະ 3 4 12 ເຮົາຈະຂຽນ 2 ຈື່ 1 ເນາະ ຂຽນ 2 ຈື່ 1 ຈື່ 1 ມາໃສ່ຕົວນີ້ເນາະ ມາໃສ່ອັນນ່າ ເລກ 9 ຊິເປັນ 0 ເນາະ ເລກ 6 ກໍຊິເປັນ 7 ເນາະ ເປັນ 7 ແລ້ວກໍ 3 5 15 ໂຕສຸດທ້າຍເນາະ 15 ຕົວນີ້ກໍຊິຈື່ 1 ໃສ່ເປັນ 3 ເລີຍເນາະ ແລ້ວກໍເປັນ 5 ເນາະ ບວກກັນມັນຊິອອກຄືກັນບໍ່ 2 8 3 9 3 5 ເນາະ 2 8 3 9 3 5 ເຮົາມາເບິ່ງຂັ້ນຕອນເນາະ ສະເຕັບເນາະ ຂັ້ນຕອນແມ່ນສະເຕັບເນາະ ຂັ້ນຕອນແປລາວສະເຕັບ ສະເຕັບ ໜຶ່ງ ສອງ ສາມ ເຫັນບໍ່? ເຮັດຕາມຂັ້ນຕອນເນາະ ຕົວນີ້ກໍສະເຕັບນະ ຕາມສະເຕັບ ເຫັນບໍ່? ເຮົາຄູນໄປໃນນີ້ເນາະ ຄືເວົ້າຫັ້ນແຫຼະເນາະ 3 5 15 ພິມ 5 ຈື່ 1 ເນາະ ແລ້ວກໍເອົາ 3 ຄູນ 4 12 ບວກໃຫ້ 1 ເປັນ 13 ເນາະ ແລ້ວກໍເອົາ 2 ຄູນ 5 ຄູນຂວາຍກັນເນາະ ຂວາຍໄປເລື້ອຍໆເນາະ ມັນກໍຊິອອກຕາມນີ້ເນາະ. ຕົວນີ້ 2 1 2 ເນາະ ບໍ່ແມ່ນ 2 ຄູນ 2 ເນາະ ຜິດເນາະ 2 1 2 ກໍພິມ 2 ເຂົ້າໄປເນາະ ເບິ່ງຕາມສູດກໍໄດ້ເນາະ ເນາະ ເດ້ ຄັນເຮົາຂຽນພິມເນາະ ກໍ 2 8 3 9 3 5 ເນາະ ເນາະ ຄັນເຮົາພິມເນາະ ອັນນີ້ກໍແມ່ນວິທີຄຳນວນດ້ວຍສູດເນາະ ວິທີຄູນໃນສະໝອງກໍແມ່ນເນາະ ເຮົາຄູນອອກເລີຍເນາະ ຄູນໃນສະໝອງ ແຕ່ມັນຕ້ອງຄວາມຈຳເລກຫຼາຍໂຕໄດ້ເນາະ ແຕ່ເຮົາເຮັດໃສ່ໃນ Excel ນີ້ມັນກໍມີຜົນດີເນາະ ເຮົາຄູນ ຄັນຄູນດ້ວຍເຈ້ຍກໍເອົາບິກມາຂຽນໃຫ້ມັນເຫັນຕົວເລກ ມັນກໍຄູນໄດ້ເນາະ ຄັນເຮົາຄູນ ເຮົາຄິດ ຖາມມາ ເຮົາຄິດ ມັນຕ້ອງມາຈື່ເລກນີ້ ແລ້ວກໍຈື່ເລກນີ້ເອງເນາະ ແຕ່ກໍໄດ້ຄືກັນເນາະ ກໍໄດ້ຄືກັນ ແຕ່ຄວາມຈຳຕ້ອງສູງເນາະ ຈຳເລກໃຫ້ມັນໄດ້ຮອດ 12 ໂຕພຸ້ນລະ ຄັນຊິເວົ້າເນາະ. ມັນກໍມີວິທີຈຳຂອງມັນເນາະ ເຮົາຊິຈຳແນວໃດກໍແລ້ວແຕ່ວິທີໃຜມັນເນາະ. ອັນນີ້ວິທີຄຳນວນເນາະ ສູດແມ່ນເຮົາຈະໃຊ້ວິທີຄິດຄົ້ນເອົາເນາະ ຕາມ Excel ນີ້ແຫຼະເນາະ ຄິດແນວໃດກໍຄິດເນາະ ມັນກໍມີວິທີຄູນຂອງມັນ. ວິດີໂອນີ້ກໍຊິໝົດສ່ຳນີ້ເນາະ ວິດີໂອໜ້າຊິຄົ້ນຄວ້າສູດໃໝ່ໆມາເລົ່າສູ່ກັນຟັງອີກເນາະ. ເອົາໄປຄິດຊ່ອຍກັນເນາະ ໂອເຄ.